ກອງປະຊຸມສະຫຼຸບວຽກງານນຳພາຮອບດ້ານປະຈຳປີ 2025 ແລະ ທິດທາງແຜນການນຳພາປະຈຳປີ 2026 ຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດ ໄດ້ຈັດຂຶ້ນໃນວັນທີ 3 ກຸມພາ 2026 ນີ້ ໂດຍການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍຮອງເລຂາຄະນະພັກ, ກຳມະການຄະນະປະຈຳພັກ, ກຳມະການຄະນະພັກກະຊວງປ້ອງກັນປະເທດ ແລະ ຄະນະພັກຄະນະບັນຊາບັນດາກົມກອງອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ກ່າວເປີດກອງປະຊຸມວ່າ, ການດຳເນີນກອງປະຊຸມຄັ້ງນີ້ ແມ່ນນອນໃນໄລຍະທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ພວມເອກອ້າງທະນົງໃຈຕໍ່ຜົນງານອັນໃຫຍ່ຫຼວງຕະຫຼອດໄລຍະ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຊົມເຊີຍຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດລົງດ້ວຍຜົນສຳເລັດອັນສະຫງ່າງາມ. ສະເພາະກອງທັບເຮົາກໍສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໃນທົ່ວກອງທັບ, ຕິດພັນກັບຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການກໍ່ສ້າງກອງສາມປອດ, ສ້າງກົມກອງວັດທະນະທຳ ແລະ ນັກຮົບວັດທະນະທຳ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ທີ່ເຕັມໄປດ້ວຍເນື້ອໃນຄວາມໝາຍເລິກເຊິ່ງ ແລະ ມີບັນຍາກາດຟົດຟື້ນກວ້າງຂວາງ. ເຊິ່ງກອງປະຊຸມຄັ້ງນີ້ຈະໄດ້ພ້ອມກັນສັງເກດຕີລາຄາການຈັດຕັ້ງປະຕິບັດວຽກງານໃນປີຜ່ານມາ, ໂດຍສະເພາະແມ່ນສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ຕິດພັນກັບແຜນການນຳພາຂອງບັນດາຄະນະພັກແຕ່ລະຂັ້ນໃນຊຸມປີຜ່ານມາ, ເພື່ອຄວາມເປັນເອກະພາບໃນການປັບປຸງກໍ່ສ້າງພັກ, ກໍ່ສ້າງກອງທັບ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ແລະ ພ້ອມກັນຄົ້ນຄວ້າເປັນເອກະພາບທິດທາງແຜນການນຳພາ ທີ່ຈະສຸມໃສ່ຈັດຕັ້ງປະຕິບັດໃນປີ 2026. ໃນການຄົ້ນຄວ້າຕ້ອງຍົກສູງຈິດໃຈຄວາມເປັນເຈົ້າການ, ເສີມຂະຫຍາຍປະຊາທິປະໄຕ ແລະ ມີຄວາມຮັບຜິດຊອບໃນການເບິ່ງບັນຫາ, ຕີລາຄາສະພາບການຢ່າງພາວະວິໄສ. ຕ້ອງເບິ່ງຄືນບັນດາໜ້າວຽກທີ່ເຮັດໄດ້ ແລະ ບັນຫາທີ່ຫຍໍ້ທໍ້ຄົງຄ້າງ ເພື່ອກຳນົດທິດທາງນຳພາໃນຕໍ່ໜ້າ ໃຫ້ແທດເໝາະກັບສະພາບຕົວຈິງຂອງພັກ, ຂອງກອງທັບເຮົາ, ໃຫ້ມີການຫັນປ່ຽນທີ່ຕັ້ງໜ້າຫຼາຍຂຶ້ນ ແລະ ເກີດໝາກຜົນຕົວຈິງ. ສະນັ້ນຈຶ່ງຮຽກຮ້ອງໃຫ້ບັນດາສະຫາຍຕ້ອງຍົກສູງຄວາມຮັບຜິດຊອບ, ເປັນເຈົ້າການ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ຍົກໃຫ້ເຫັນບັນຫາເພື່ອປັບປຸງແກ້ໄຂ ແລະ ປະກອບຄຳເຫັນໃສ່ເນື້ອໃນຕ່າງໆຂອງກອງປະຊຸມໃນຄັ້ງນີ້ ໃຫ້ມີຜົນສຳເລັດເປັນຢ່າງດີ. ຈາກນັ້ນ ສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ສະຫຼຸບຕີລາຄາຄືນການນຳພາຮອບດ້ານຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດ ປະຈຳປີ 2025 ແລະ ທິດທາງແຜນການນຳພາປະຈຳປີ 2026 ໂດຍໄດ້ຍົກໃຫ້ເຫັນບັນດາຜົນງານ, ຜົນສຳເລັດ ແລະ ບັນດາຂໍ້ຄົງຄ້າງຕ່າງໆ ໃນການຈັດຕັ້ງປະຕິບັດວຽກງານນຳພາຮອບດ້ານໃນປີ 2025 ຜ່ານມາ, ພາຍໃຕ້ການຊີ້ນຳຢ່າງໃກ້ຊິດຕິດແທດຂອງກົມການເມືອງສູນກາງພັກ, ຄະນະພັກກະຊວງປ້ອງກັນປະເທດ ໄດ້ພ້ອມກັບບັນດາສະຫາຍຄະນະພັກແຕ່ລະຂັ້ນ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ເປັນແນວທາງອັນລະອຽດສູ່ກົມກອງໃນທົ່ວກອງທັບ, ເຮັດໃຫ້ບັນດາວຽກງານຈຸດສຸມຂອງກະຊວງປ້ອງກັນປະເທດມີຜົນສຳເລັດຫຼາຍດ້ານ, ສາມາດແກ້ໄຂໜໍ່ແໜງທີ່ກໍ່ໃຫ້ບໍ່ມີຄວາມສະຫງົບໄດ້ຢ່າງທັນເວລາ, ຮັບປະກັນໃຫ້ປະເທດຊາດມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ບົດບາດຂອງກອງທັບພົ້ນເດັ່ນຂຶ້ນໃນເວທີສາກົນ, ເປັນກຳລັງຫຼັກແຫຼ່ງໃຫ້ພັກລັດ ໃນການສ້າງສາພັດທະນາປະເທດຊາດ, ຮັບປະກັນໃຫ້ປະເທດຊາດມີຄວາມສະຫງົບປອດໄພ, ຈັດຕັ້ງກຳລັງກ່ອນສວນສະໜາມສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ ຢູ່ທັງພາຍໃນ ແລະ ຕ່າງປະເທດ, ເຊິ່ງສ້າງໄດ້ຄວາມເຊື່ອໝັ້ນ, ຄວາມໄວ້ວາງໃຈຈາກການນຳພັກລັດ ກໍຄືປະຊາຊົນບັນດາເຜົ່າ. ໃນກອງປະຊຸມຍັງໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ.